ສະບາຍດີ. ມື້ນີ້ກໍມາເຮືອນອັນນ່າ ເຮືອນເຈົ້າຂອງຮ້ານອະລັງກາເນາະ. ນີ້ເປັນບ່ອນໂດມມີດຽມຂອງເພິ່ນ ເພິ່ນຫາກຳລັງສ້າງດຽວນີ້. ພີ້ ກວ້າງເດີພີ່ນ້ອງ. ພີ້ ຢູ່ທາງນອກເພິ່ນມີໝ່ອງນັ່ງຫຼິ້ນເນາະ. ພີ້ ເພິ່ນກຳລັງສ້າງຢູ່. ດິນເພິ່ນກໍກວ້າງພີ່ນ້ອງ 5 ເອເຄີພຸ້ນ. ມີໜອງເນາະ ມີໜອງປາ ມີໝ່ອງລ້ຽງໄກ່ ມີໝ່ອງນັ່ງຫຼິ້ນ ມີໝົດທຸກຢ່າງ. ເພິ່ນກຳລັງສ້າງ. ອັນນີ້ກໍແມ່ນ 40 ໂອ້ ຫຼັງນີ້ 40 ຄູນ 100 ຫຼັງນີ້ ຫຼັງນີ້ປະມານ 40 ຄູນ 40 ນີ້ແຫຼະ ຫຼັງນີ້. ມາເບິ່ງທາງເຂົ້າເຮືອນເພິ່ນເນາະພີ່ນ້ອງ. ພີ້ ເປັນສະໄຕແບບບ່ອນໂດມິນຽມ. ຊິພາເຂົ້າມາເບິ່ງເດີພີ່ນ້ອງ ກຳລັງສ້າງຢູ່ພີ້. Hi. I have no idea. ພີ້ ໂອ້ ພີ້ ເພິ່ນກວ້າງເດີນີ້ເດີ. Hello, hello. ສະບາຍດີ ສະບາຍດີ. ມາດູ house tour today. ມາຍ່າງເລາະບ້ານເດີນີ້ເດີ. ອັນນີ້ມາແຕ່ຕ່າງເມືອງເນາະ. ເອີ ສະບາຍດີ ສະບາຍດີ. ມາເລາະເບິ່ງບ້ານມື້ນີ້. ນີ້ເດີ ເຈົ້າຂອງບ້ານເດີນີ້ເດີ. ໂອ້ ສະບາຍດີ ສະບາຍດີ. See you again. This one like entertainment. ໂອ້ ນີ້ເປັນຫ້ອງນັ່ງຫຼິ້ນ ຫ້ອງ Like another TV here, you know. We have the kids make a noise. I have this like a barn door. Yeah, they have glass see through. So close the door and let the kids run around there. We watch some TV here. The man. That's like kitchen right here? No, kitchen over there. This one is a private VIP room right here. VIP room, huh? Entertainment. Nice view, huh? Yeah, nice view, huh? Four bedroom and three bath. ເອີ ອັນນີ້ກໍມີເປັນຫ້ອງເນາະ. Has this access to the other one? Another one. ພີ້ກໍມີອີກຫ້ອງໜຶ່ງພີ້. ນີ້ ອັນນີ້ກໍມີອີກ. ໂອ້ ພີ້ ຫ້ອງເພິ່ນເຕັມຫ້ອງ. ວິວເຫັນບໍ່? ເບິ່ງ ພາມາເບິ່ງວິວທາງນີ້ນະ. ເຫັນພູເຫັນຜາເຕັມພີ່ນ້ອງ. ເຮືອນເພິ່ນນີ້ລາຄາເປັນຫຼັກລ້ານພຸ້ນເດ້ນີ້ million dollar home ເດ້ນີ້. ງາມໆ ພີ່ນ້ອງ ເພິ່ນກຳລັງສ້າງ. ຊິພາຍ່າງອອກມາເບິ່ງທາງຫຼັງບ້ານເນາະນີ້ເນາະ. ພີ້ ກວ້າງເດ້ ເຫັນບໍ່ ວິວພຸ້ນນະ. ເດີ ນີ້ ເພາະວ່າເພິ່ນກໍເປັນ neighbor ກັນເນາະ ເຮືອນຂ້ອຍຢູ່ພຸ້ນ ເຮືອນຂ້ອຍພຸ້ນ. I know neighbor ເນາະ ຈັກໜ້ອຍແລ້ວກໍເປັນ neighbor ກັນແລ້ວຈັກໜ້ອຍ. ໂອ້ nice house coming out, coming along good. ມີຂັ້ນໄດລົງເນາະ. It's huge. Yeah. Look, just look at the stone ພີ່ນ້ອງ concrete ເພິ່ນທາງລົງ custom made ເຮືອນອັນນີ້ນະ. ແລ້ວກໍຊິຂໍຖາມເພິ່ນຈັກໜ້ອຍເນາະ ຄັນວ່າ ຄັນວ່າເວົ້າໄດ້ເນາະ ອັນລາຄາສ້າງນີ້ບໍ່ແມ່ນຮອດຫຼັກລ້ານພຸ້ນບໍ່ນີ້? ລ້ານກີບຮອດຢູ່. ລ້ານກີບ ລ້ານກີບເນາະ ໂອເຄ ລ້ານກີບ ລ້ານກີບຮອດຢູ່. ເພິ່ນບໍ່ຢາກເວົ້າເດີພີ່ນ້ອງເດີ ກໍໄປຄິດເອົາເອງເນາະ ລ້ານກີບເທົ່ານັ້ນແຫຼະ. ເປັນ dream home ເລີຍເນາະ ວ່າເປັນເຮືອນທີ່ວ່າ retire ເຮືອນນັ້ນເນາະ. Barndominium style ນັ້ນລະ ໃຫ້ພີ່ນ້ອງເບິ່ງ. ເພິ່ນງາມ ວິວກໍງາມ. ຊິພາຍ່າງລົງໄປເບິ່ງທາງລຸ່ມພີ້. ໂອ້ ຢູ່ທາງລຸ່ມກໍມີລ້ຽງໄກ່ເນາະ ລ້ຽງໄກ່ ໄກ່ກໍບໍ່ແມ່ນໄກ່ທຳມະດາເດ້ ໄກ່ເພິ່ນລ້ຽງນີ້ ມີແຕ່ໄກ່ແບບ ອັນນ່າ ຫາຍາກວ່າຊັ້ນຊະ. ພີ່ນ້ອງທາງພີ້ເພິ່ນກໍມີ ອັນນ່າ ມີຄອກໄກ່ ຄອກໄກ່ເພິ່ນເຕັມພີ້ ມີແຕ່ໂຕຄັກໆເດີພີ້. ໂອ້ ພີ້ ພີ່ນ້ອງ ໄກ່ຕີ ໄກ່ຍີ່ປຸ່ນ. ໂອ້ ໂຕນີ້ໄກ່ຍີ່ປຸ່ນເນາະ. Long tail. Long tail ເພິ່ນ ເຫັນບໍ່? ໂອ້ ງາມຂະໜາດພີ່ນ້ອງ. ໄກ່ Mexican. ໂຕນີ້ Mexican chicken rooster ໂຕນີ້. ໂອ້ ມີແຕ່ສີງາມໆ. ເພິ່ນເຕັມພີ້ ມີແຕ່ໄກ່ຕີໂຕບັກງາມເນາະ. ນີ້ມັນເປັນແບບ ເປັນສີຂາວໝົດໂຕນີ້. ໂຕນີ້ກໍສີຂາວເນາະ. ມີແຕ່ໂຕບັກງາມພີ່ນ້ອງ ເພິ່ນມັກລ້ຽງເນາະ ເພິ່ນບໍ່ໄດ້ເອົາໄປຕີເອົາໄປກິນດອກ ເພິ່ນລ້ຽງໄວ້ຊື່ໆ ລ້ຽງໄວ້ເບິ່ງ. ເຫັນບໍ່? ອັນນີ້ແມ່ນບ້ານຂອງຄົນລາວຢູ່ເມືອງ Porterville ເດີພີ່ນ້ອງ. ເພິ່ນເປັນເຈົ້າຂອງຮ້ານນາລັງກາ ຮ້ານ Tokyo Bowl ເນາະ ກັບ RKJ Spicy Chicken ເນາະ. ຜູ້ໃດມັກໄກ່ຕີ ມັກຫຍັງນີ້ແມ່ນເພິ່ນມີໝົດທຸກແນວ. ອັນນີ້ແບບເຕ້ຍນີ້. ນົກກໍມີເນາະ ເປັນນົກ. ນີ້ ຕົວນີ້ນີ້ ເປັນໄກ່ມີກ້າມ ຕົວນີ້ເພິ່ນວ່າ. ໂອ້ ບໍ່ໃຫ້ເບິ່ງເດ້ ມັນລີ້. ທາງນີ້ເພິ່ນກໍມີໝ່ອງນັ່ງຫຼິ້ນພີ່ນ້ອງ ໝ່ອງນັ່ງຫຼິ້ນ. ກໍມີຄອກໄກ່ຕື່ມຢູ່ເນາະ ຢູ່ທາງພີ້. ໄກ່ເພິ່ນຫຼາຍເດ້ ບໍ່ແມ່ນໜ້ອຍເດ້ນີ້. ໂອ້ ມັນເປັນເປັດເນາະ ນັ້ນເນາະ. ມີແຕ່ໂຕບັກງາມພີ່ນ້ອງ ໄກ່ເພິ່ນ ພຸ້ນ. ໄກ່ຕີເພິ່ນມີຜູ້ສາວຢູ່ເນາະ ຢູ່ນຳຜູ້ສາວມັນຄ່ອຍອັນນ່າອຸ່ນເນາະ ເພິ່ນວ່າ. ເພິ່ນມັກລ້ຽງໄກ່ຕີ ມີແຕ່ໂຕງາມໆ ພີ່ນ້ອງ ໄກ່ລາວ ໄກ່ໄທ ໄກ່ແມັກ ໄກ່ຍີ່ປຸ່ນ ມີໝົດ ເພິ່ນລ້ຽງໄວ້ໝົດທຸກລຸ້ນເນາະ. ໂຕນີ້ມີລູກ ຫາກອອກລູກໂຕນີ້. ອັນນັ້ນກໍແມ່ນເຮືອນເພິ່ນຢູ່ເທິງພູພຸ້ນເນາະ. ເບິ່ງວິວເຮືອນເພິ່ນກໍງາມ ວິວເຮືອນເພິ່ນຕິດພູຕິດຜາ. ແມ່ນຄອກໄກ່ເນາະນີ້ເນາະ ຄອກໄກ່ເພິ່ນ. ເຮົາຊິພາຍ່າງໄປເບິ່ງອັນນ່າ ໝາກໄມ້ເນາະ ເພິ່ນມີຕົ້ນໝາກໄມ້ໝາກຫຍັງອີກຢູ່ທາງເບື້ອງນີ້. ອັນນີ້ກໍແມ່ນໝ່ອງນັ່ງຫຼິ້ນອັນນີ້ ມີລົດໄຖ. ເພິ່ນປູກຕົ້ນໄມ້ເນາະ ມີຕົ້ນໄມ້ ຕົ້ນໝາກໄມ້ວ່າຊັ້ນຊະ ຕົ້ນໝາກເຊີຣີ ໝາກພລຳ. ມີຫຼາຍຢ່າງໃນສວນເພິ່ນ. ໃບຂີ້ຫູດເນາະນີ້ເນາະ. ຕົ້ນໝາກຂີ້ຫູດ ມີໝາກອີກ. ໂອ້ ນີ້ກໍແມ່ນຕົ້ນໝາກອັນນ່າ ສີດາເນາະ. ນີ້ກໍມີເກຣບຟຣູດ ໝາກພຸກ. ອັນນີ້ຈະມີໝາກອັນນ່າ ໝາກສີດາເຕັມພີ້ພີ່ນ້ອງ. ດິນເພິ່ນກວ້າງພີ່ນ້ອງ. ທາງພີ້ກໍແມ່ນເປັນໜອງເນາະພີ່ນ້ອງ ພີ້ເພິ່ນມີໜອງປາ ຍັງບໍ່ໄດ້ໃສ່ນ້ຳເທື່ອ. 40 ຄູນ 100 ເບິ່ງວິວເຮືອນງາມໆ ພີ່ນ້ອງ. ນີ້ກໍຊິພາປີນພູເນາະພີ່ນ້ອງ ຍ່າງຂຶ້ນໄປເທິງ ໄປເບິ່ງວິວທາງເທິງ. ເປັນໂນນເນາະ ຂຶ້ນໂນນໄປພຸ້ນ. ເອີ ຕອນນີ້ເຮົາກໍຮອດເທິງແລ້ວເນາະ ເບິ່ງວິວທາງເທິງພີ້ ງາມພີ່ນ້ອງ. ຕອນນີ້ເພິ່ນພາກັນເບິ່ງຢູ່ ເບິ່ງວິວ. ເບິ່ງ 30 ອົງສາເນາະພີ່ນ້ອງເພິ່ນ. ອັນນີ້ກໍແມ່ນວິວທາງຫຼັງເພິ່ນ ງາມບໍ່ພີ່ນ້ອງ? ຢູ່ທາງພຸ້ນກໍແມ່ນເລກເນາະ ເລກຊັກເຊັສຢູ່ພຸ້ນ. Yeah. So they say, oh, maybe next week I can call this inspection. So ອັນນີ້ແມ່ນທາງເທິງເຮືອນເພິ່ນເນາະນີ້ເນາະ. ສະບາຍດີ. How you like the Beautiful. Beautiful, huh? The view is nice up here, huh? Beautiful. Yeah. She's gonna come stay here too. Summer. Yeah. ຄືແມ່ນທາງເທິງເຮືອນເພິ່ນເນາະ. ຕໍ່ໄປເພິ່ນກໍອາດຊິສ້າງເຮືອນທາງເທິງພີ້ອີກ. ເຫັນບໍ່ ວິວງາມເດ້ພີ່ນ້ອງ. ອັນນີ້ຫຼັງຄາເພິ່ນກໍເປັນແບບອັນນ່າ ສະໄຕຂອງອັນນ່າ ແບບຄັນທຣີເນາະ ແບບຄັນທຣີ ແບບບອນໂດມີນຽມສະໄຕ ເຫັນບໍ່ ທາງເທິງນີ້. ໂອເຄ ວັນນີ້ເພິ່ນກໍຊິໄປແລ້ວເນາະ ວັນນີ້ເນາະ ມາໂຊເຮືອນມື້ນີ້ ໃກ້ຊິແລ້ວແລ້ວເນາະ ເຮືອນນີ້ 3-4 ເດືອນ 3-4 ເດືອນ. Take my time. ຕ້ອງໃຊ້ເວລາ ຄ່ອຍເປັນຄ່ອຍໄປ. ແມ່ນ ເພາະວ່າເຮົາບໍ່ໄດ້ຟ້າວ. I'll see you guys.